ພີ່ນ້ອງ. ເອົາ ນີ້ ຂຽດແຫ້ງ. ລຽບຮ້ອຍແລ້ວ ແກງຂຽດ ແກງກົບ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາເມຍເຂົ້າໄຮ່ເນາະ, ແຕ່ວ່າຍັງບໍ່ທັນໄດ້ມາສັກເຂົ້າໄຮ່ເນາະ, ແຕ່ວ່າເຄື່ອງຂອງເຮົາກໍມາໄວ້ແລ້ວເນາະ, ເຄື່ອງທີ່ເຮົາຈະມານອນ ຫຼືວ່າມາສັກເຂົ້າໄຮ່ ແນວເຂົ້າເຮົາກໍເອົາມາລຽບຮ້ອຍຢູ່ ເອົາໄວ້ຢູ່ຖຽງໄຮ່ນີ້ແຫຼະ ເພື່ອຮອດມື້ທີ່ເຮົາຈະມານອນນີ້ ເຮົາຈະບໍ່ໄດ້ຖືໜັກ ຮົ່ມປະປົກອີ່ຫຍັງ ສາດອີ່ຫຍັງ ເຮົາກໍເອົາມາລຽບຮ້ອຍ ເອົາໄວ້ມື້ນີ້ແຫຼະ. ມື້ໃດທີ່ເຮົາພ້ອມຈະໄປນອນ ເຮົາກໍໄປນອນ ເພາະວ່າມື້ເຮົາໄປນອນ ເຮົາຕ້ອງໄດ້ເອົາລູກສາວສອງຄົນມານຳ. ຖ້າວ່າເຄື່ອງເຮົາບໍ່ຂົນໄວ້ກ່ອນນີ້ ມັນໜັກເນາະ, ເຮົາກໍຕ້ອງໄດ້ຂົນໄວ້ກ່ອນເນາະ. ເຄື່ອງອັນໃດທີ່ເຮົາຈະໃຊ້ໃນການນອນຫັ້ນ ເຮົາຕ້ອງຂົນໄວ້ໄປກ່ອນເນາະ. ແລ້ວກະມື້ທີ່ເຮົາຈະສັກ ຈຶ່ງມານອນເລີຍເນາະ. ແລ້ວກະສຳລັບມື້ນີ້ແມ່ນຂ້ອຍພາເມຍຂຸດທາງເນາະ ຫຼືວ່າສ້ອມແປງທາງທີ່ເຮົາຍ່າງເຮົາເດີນນີ້ແຫຼະ. ແຕ່ນີ້ຮອດແຍກພຸ້ນແຫຼະ, ແຕ່ຖຽງໄຮ່ຂອງເຮົາໄປພຸ້ນຮອດແຍກທາງຫຼວງຫັ້ນ, ທາງທີ່ເຮົາໄປຫຼາຍຄົນ. ແຕ່ຫັ້ນແຫຼະເຮົາຈະແປງ ຫຼືວ່າຈະຂຸດບ່ອນໃດມັນຍາກ ມີຕໍໄມ້ອີ່ຫຍັງ ເຮົາກໍຂຸດເລີຍເນາະ. ແລ້ວກໍຫຼັງຈາກເຮົາຂຸດແລ້ວ ກໍຊິພາເມຍໄປເອົາໄມ້ພຸງ ໄມ້ພຸງທີ່ເຮົາຕັດມື້ນັ້ນເນາະ, ເຮົາຊິເອົາມາເຮັດຄອກໄກ່ຢູ່ບ້ານ ເພາະວ່າຄອກໄກ່ຫັ້ນເຮົາຊິໄດ້ໃສ່ຜ້າແອ້ມອີ່ຫຍັງເນາະ, ເຮົາຊິໄດ້ສານບ່ອນທີ່ມັນນອນມັນຢູ່ເນາະ, ບ່ອນຄອກໄກ່ ຫຼືວ່າລົກໄກ່ລົກເປັດນີ້ແຫຼະ. ເຮົາກໍເອົາໄມ້ພຸງຈາກນີ້ແຫຼະ ແລ້ວກໍແບກເອົາເມືອບ້ານເລີຍເນາະ. ແລ້ວກໍສຳລັບມື້ນີ້ແມ່ນເຮົາຈະຖືເຂົ້ານ້ຳ ຫຼັງຈາກໄປເອົາໄມ້ພຸງແລ້ວ ແລ້ວກໍມາເຮັດກິນເຮັດຢາກຢູ່ຖຽງໄຮ່ ແລ້ວຈຶ່ງຄ່ອຍກັບບ້ານ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ເຄື່ອງເຮົາກະເອົາມາລຽບຮ້ອຍເນາະ. ອັນນີ້ແມ່ນຜ້າຫົ່ມທາງເທິງເນາະ, ແລ້ວກະຢູ່ລຸ່ມອັນນີ້ແມ່ນເຂົ້າເປືອກເນາະ ຫຼືວ່າແນວທີ່ເຮົາຈະສັກເນາະ, ເອົາມາປະມານນີ້ແຫຼະ ເຄິ່ງກະພາ. ແລ້ວກະມື້ອື່ນມື້ຮືເອົາມາອີກເຄິ່ງໜຶ່ງ, ມາບາດດຽວບໍ່ໄດ້ ມັນໜັກ. ຫັ້ນ ສາດອີ່ຫຍັງເຮົາກໍເອົາມາແຫຼະ. ເຄື່ອງອັນໃດທີ່ເຮົາຈະມານອນມາຢູ່ຢູ່ນີ້ ເຮົາຕ້ອງໄດ້ເອົາມາໄປກ່ອນເນາະ. ມື້ນີ້ເຮົາຊິພາເມຍອອກໄປຂຸດທາງເລີຍເນາະພີ່ນ້ອງເນາະ. ພຸ້ນແຫຼະ ແຕ່ພຸ້ນເນາະ ເຮົາເລີ່ມຂຸດຈັກໜ້ອຍເນາະ. ເຮົາຂຸດແຕ່ຖຽງຂອງເຮົາໄປພຸ້ນເນາະພີ່ນ້ອງເນາະ. ເຮົາຂຸດຈາກທ່ານ້ຳນີ້ໄປພຸ້ນ ພຸ້ນຮອດໄຮ່ເຂົາເຈົ້າຢູ່ຫັ້ນ, ຢູ່ຫັ້ນແມ່ນທາງເຂົ້າໄປຫຼາຍຄົນ ທາງລວມເນາະພີ່ນ້ອງເນາະ. ເຮົາຂຸດຮອດຫັ້ນເນາະ, ຫຼັງຈາກເຮົາຂຸດແລ້ວ ແລ້ວກໍຈຶ່ງໄປເອົາໄມ້ພຸງຢູ່ພຸ້ນອີກ ໄກເດ້ ຢູ່ຫ້ວຍຢູ່ພຸ້ນອີກ ໄປເອົາໄມ້ພຸງ. ຫຼັງຈາກເຮົາເອົາແລ້ວ ຈັ່ງນັ້ນຈຶ່ງມາກັບມາເຮັດກິນເຮັດຢາກຢູ່ຖຽງນີ້ຄືເກົ່າ. ບັນຍາກາດຍາມເຊົ້າໆ ພີ່ນ້ອງ ນີ້ ຕາເວັນກະພວມກຳລັງຊິຂຶ້ນແລ້ວ. ກະ ນີ້ແຫຼະ ເອົາເຫຼັກແບກນີ້ສອງດວງ ເອົາມາຂຸດທາງ. ເສັດພີ່ນ້ອງ ຟ້າຮ້ອງແຫຼະ. ແຕ່ວ່າເບິ່ງບັນຍາກາດນີ້ຊິຄຶມໆ ພີ່ນ້ອງເນາະ. ເອົາ ຮີບໄປຈັກໜ້ອຍ ຢ້ານຝົນຕົກພີ່ນ້ອງເນາະ. ເຮົາໄປທີ່ພຸ້ນພີ່ນ້ອງ ແຕ່ທຳອິດພຸ້ນ ຂຸດມານີ້ເລີຍເນາະ ແຕ່ທາງແຍກພຸ້ນ. ໂອ້ ສົງໄສຝົນຊິຕົກແລ້ວຈັກໜ້ອຍພີ່ນ້ອງ. ຟ້າວໄປ ຢ້ານບໍ່ແລ້ວ ແລ້ວທາງກະດີ ໄມ້ພຸງຈຶ່ງເອົານຳຫຼັງກະໄດ້ ຢ້ານຝົນຕົກກ່ອນນີ້ ຟ້າມືດຄຶ້ມໆແລ້ວ. ໂອ້ ພີ່ນ້ອງເອີຍ ຝົນມາແລ້ວນີ້ ຍັງບໍ່ທັນໄດ້ເຮັດອີ່ຫຍັງນີ້. ໂອ້ ຕາຍ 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 ຕາຍ. ເມຍຕັດເອົາດອກແຄມ ພໍໄດ້ເອົາມາເຮັດຟອຍປັດຢູ່ຖຽງ ເສັດລະບາດນີ້. ພຸ້ນ ທາງພຸ້ນນີ້ຝົນມາແລ້ວພີ່ນ້ອງ. ໂອ້ ບໍ່ໄດ້ເຮັດວຽກເຮັດງານແລ້ວມື້ນີ້ພີ່ນ້ອງເອີຍ ຊິໄດ້ມານັ່ງເຝົ້າຖຽງແລ້ວບາດນີ້. ພຸ້ນ ທາງເທິງອັນນີ້ກະຝົນມາແລ້ວ ສົມພໍດອກມາເຊົ້າມື້ນີ້ນີ້ຄຶ້ມໆຢູ່. ຕັດໄວໆ ຕັດໄວໆ ຝົນມາແລ້ວ. ໂອ້ ຝົນມາແຮງແລ້ວບາດນີ້. ເຮົາໄດ້ແລ້ວດອກແຄມນີ້ ສ່ຳເອົາມາເຮັດຟອຍປັດ. ໄປກັບ ບໍ່ໄດ້ເຮັດຫຍັງພີ່ນ້ອງເອີຍ ກັບໄປພັກແລ້ວ. ຝົນຕົກແບບນີ້ເຮັດຫຍັງກະລຳບາກພີ່ນ້ອງ. ຂຸດຮ່ອງລະບາຍນ້ຳ ໃຫ້ນ້ຳມັນໄຫຼທາງນີ້ນະ. ນີ້ຈະຂຸດເລີຍ ຂຸດຊົ່ວຄາວອັນນີ້ ເພື່ອບໍ່ໃຫ້ນ້ຳມັນໄຫຼຊຶມບ່ອນເຮົາຊິດັງໄຟ. ຖ້າວ່າມື້ໃດຈັກໜ້ອຍຝົນເຊົາຕົກ ເຮົາກໍຊິເອົາໄມ້ດີໆມາເຮັດ ຂຸດເປັນຮ່ອງລອໃຫຍ່ໆອີກ ເພື່ອສະກັດນ້ຳໄຫຼນະ. ຝົນຕົກມາແຮງແລ້ວພີ່ນ້ອງເນາະ. ຊິໄດ້ນັ່ງເຝົ້າຖຽງແລ້ວມື້ນີ້ ບໍ່ໄດ້ເຮັດຫຍັງພີ່ນ້ອງເອີຍ. ອັນນີ້ກະດົນເຕີບແລ້ວພີ່ນ້ອງນີ້ ຕັ້ງແຕ່ມື້ນັ້ນນະ ຝົນບໍ່ຕົກ ດຽວນີ້ຕົກມື້ດຽວນີ້ແຫຼະ. ດົນແຫຼະຝົນບໍ່ໄດ້ຕົກ ຖ້າວ່າຝົນຕົກປະມານສອງ ຫຼືວ່າສາມມື້ເນາະພີ່ນ້ອງເນາະ ມີໂອກາດຊິໄດ້ໄປຫາເຫັດພີ່ນ້ອງເນາະ. ຟ້າຮ້ອງປຶ້ງໆເລີຍພີ່ນ້ອງ. ລະເຈີ ຊິໄດ້ນັ່ງພັກຜ່ອນແບບນີ້ແຫຼະພີ່ນ້ອງເນາະ ຝົນຕົກແຮງນີ້. ສາດອີ່ຫຍັງເຮົາກໍເອົາມາລຽບຮ້ອຍ ເຮົາກໍສາມາດປູມານັ່ງມານອນເລີຍເນາະ. ແມ່ເມຍຈະເອົາໃນຜັກກາດມາຫວ່ານກ່ອນຝົນຊິເຊົາຕົກ. ນີ້ ຫວ່ານໃສ່ເລີຍ ກະໃສ່ເລີຍພີ່ນ້ອງເນາະ. ພຸ້ນພີ່ນ້ອງ ບ່ອນທີ່ເຮົາຈູດຊິໃບໄມ້ມີຝຸ່ນຫຼາຍຫັ້ນ ເຮົາຊິຫວ່ານໃສ່ເລີຍ. ຟ້າຮ້ອງປ່ຽງໆເລີຍພີ່ນ້ອງເນາະ. ເມຍຈະຫວ່ານໃສ່ເລີຍ. ໂຈກ ບັງດູກະກາດຕຳຈອກປະ. ຕອນນີ້ຝົນກະເຊົາຕົກແລ້ວນີ້ ຝົນເອື້ອນແລ້ວ. ເຮົາກະຊິເລີ່ມອອກຕໍ່ອີກເນາະພີ່ນ້ອງເນາະ. ດິນກະປຽກຊຸ່ມແລ້ວບາດນີ້ ຊິອອກໄປຂຸດທາງຕໍ່ອີກພີ່ນ້ອງເນາະ. ເລີ່ມອອກຕໍ່ອີກພີ່ນ້ອງ. ຕອນນີ້ແຫຼະ ເຮົາເລີ່ມຂຸດໄປພຸ້ນເລີຍ ເພາະວ່ານີ້ເປັນທາງຫຼວງນີ້ ນີ້ ໄຮ່ເຂົາເຈົ້າເນາະ. ອັນນີ້ແຍກຂອງເຮົາ ແຍກທາງເຮົາກະແຕ່ນີ້ແຫຼະ ເຮົາຂຸດພຸ້ນພີ່ນ້ອງ ຮອດໄຮ່ເຮົາຫັ້ນເລີຍນະ. ອັນນີ້ແມ່ນທາງຫຼວງຂອງເຂົາເຈົ້າໄປ ເຮົາຊິເລີ່ມຂຸດແຕ່ນີ້ໄປພຸ້ນນະ. ມັນໄດ້ສະບາຍ ເຮົາກະຂຸດສ່ຳໃດສ່ຳໜຶ່ງເນາະພີ່ນ້ອງ. ມັນໄດ້ມັນຍາກຂຸດ. ເຮົາຈະຕັດຂອນໄມ້ອັນນີ້ກ່ອນ ແລ້ວຈຶ່ງປຶ້ງລົງ. ຮຽບຮ້ອຍພີ່ນ້ອງ. ອັນນີ້ກະສະດວກສະບາຍ ເວລາໄປເວລາມາ. ຈັກໜ້ອຍພາລູກສາວມານີ້ ເຮົາໄດ້ກຶ່ງອັນນີ້ຍ່າງສະບາຍພີ່ນ້ອງ. ບາງຄົນຄືວ່າເປັນຫຍັງບ່າວຍືງ ຄືວ່າມັນໜັກມັນໜາແບບນີ້ ເອົາມາກຶ່ງອອກ. ບ່າວຍືງຢາກໃຫ້ສະບາຍ ເພື່ອລູກຈະໄດ້ຍ່າງໄປນີ້ ມັນຈະບໍ່ຄາຂອນໄມ້ອັນນີ້ນະພີ່ນ້ອງ. ທ່ອນໄມ້ນີ້ເຮົາກຶ່ງເລີຍເນາະ ຕົວໃດເຮົາກຶ່ງໄດ້ ກຶ່ງອອກເລີຍ. ນີ້ ຊຸມນີ້ ນີ້ ຄ່ອຍໆເດີ. ນີ້ ຍັງຕົວນີ້ແຫຼະ ມັນຄານີ້. ທາງພຸ້ນນີ້ຮຽບຮ້ອຍແລ້ວ. ນີ້ ກະຕົວນີ້ອີກ ຂອນໄມ້. ເຮົາຜູ້ໃຫຍ່ນີ້ຂ້າມໄດ້ຢູ່ ແຕ່ວ່າເດັກນ້ອຍນີ້ອາດຊິຍາກຂ້າມ. ພີ່ນ້ອງເບິ່ງນີ້ ເຫັດຫູໜູມັນກະປົ່ງນີ້ ແຖວນີ້ ເຫັດຫູໜູ. ສະບາຍ ເວລາໄປ ບໍ່ຄາເລີຍ. ເກັບເຫັດຫູໜູພີ່ນ້ອງນີ້ ຝົນຕົກບາງທີນີ້ມັນບານອອກແລ້ວນີ້ ເຫັດຫູໜູ. ນີ້ພີ່ນ້ອງເບິ່ງ ງາມໆເດ້ເຫັດຫູໜູນີ້ ຝົນຕົກມານີ້ມັນບານອອກເລີຍນີ້ ຝົນຕົກບາງທີແຫຼະ ນີ້. ພໍດີແຫຼະ ເອົາໄປແກງຈັກໜ້ອຍ ແກງເຫັດ. ໂອ້ ພີ່ນ້ອງ ນີ້ຍັງມີນະ ນີ້ ແຕ່ວ່າມັນຫົກ ຈັກໜ້ອຍເຮົາກໍຂຶ້ນໄປເກັບເລີຍຕົວນັ້ນ. ນີ້ພີ່ນ້ອງ ເຫັດຂອນຂາວອີກ ພໍດີຝົນຕົກເມື່ອກີ້ນີ້ມັນບານອອກເນາະ. ນີ້ ສ່ຳນີ້ກະຍັງສາມາດເອົາມາກິນໄດ້ເນາະພີ່ນ້ອງ. ເຫັດຂອນຂາວ. ນີ້ ກະໄດ້ສ່ຳອາຫານທ່ຽງພີ່ນ້ອງ. ຕອນນີ້ກະຮອດທ່ຽງແລ້ວເນາະ. ໂອ້ ຂຸດທາງພີ່ນ້ອງ ຖືວ່າສຸດແລ້ວ ສຳເລັດ. ຳເລັດພີ່ນ້ອງເນາະ. ນີ້ ເພາະວ່າມື້ນີ້ມີແຕ່ເຮົາຂຸດ ເຮົາບໍ່ໄດ້ຖາງເນາະ ຂຸດໃຫ້ມັນແປ້ນໆ ເອົາຂອນໄມ້ຫຍັງອອກເນາະ. ພຸ້ນ ແຕ່ພຸ້ນເຮົາຂຸດ ນີ້ ຈົນມາຮອດທ່ານ້ຳ ຮອດຖຽງເລີຍ. ຖືວ່າສຳເລັດ ເຮົາຂຸດທາງ. ຈັກໜ້ອຍມີແຕ່ເຮົາຊິພາເມຍໄປເອົາໄມ້ພຸງຢູ່ຫັ້ນເນາະ ໄມ້ພຸງທີ່ເຮົາຕັດໄວ້ມື້ນັ້ນແຫຼະ. ນີ້ແຫຼະເຫັດທີ່ເຮົາເກັບນະ ເອົາໄວ້ຢູ່ນີ້ແຫຼະ ກັບມາແຕ່ຫັ້ນຈຶ່ງມາເຮັດກິນເຮັດຢາກ. ຕອນນີ້ເຮົາກະຊິອອກເລີຍພີ່ນ້ອງເນາະ ອອກໄປເອົາໄມ້ພຸງ. ທາງກະສະບາຍແລ້ວບັດນີ້ ຍ່າງໄປຍ່າງມາກະຄ່ອນຂ້າງສະບາຍ ແປດດີແລ້ວ. ຕອນນີ້ເຮົາກະມາຮອດບ່ອນເຮົາເອົາໄມ້ພຸງເນາະ. ອັນນີ້ແຫຼະພີ່ນ້ອງ ໄມ້ພຸງທີ່ເຫຼືອສາມສີ່ລຳ ຢູ່ພຸ້ນອີກລຳໜຶ່ງເນາະ. ນີ້ ໃຫ້ເມຍສັບໄປກ່ອນເລີຍນີ້ ແລ້ວຂ້ອຍຊິເອົາມາຕັດໂຕນັ້ນ ແລ້ວກະເອົາຢູ່ເທິງຫັ້ນຈັກໜ້ອຍ. ຕັດ ແລ້ວກະຕັດເປັນທ່ອນແບບນີ້ແຫຼະ ແລ້ວກະສັບເລີຍເນາະ. ຕອນນີ້ກະລຽບຮ້ອຍເນາະ ຕັດເປັນທ່ອນເປັນທ່ອນ. ເຮົາຊິເລີ່ມສັບເລີຍບັດນີ້. ເມຍນີ້ສັບໄດ້ໜຶ່ງແຜ່ນແລ້ວ. ສຳເລັດພີ່ນ້ອງເນາະ ເຮົາສັບກະຟາກ ຫຼືວ່າສັບໄມ້ພຸງເນາະ ຫຼາຍລຳແລ້ວນີ້ ໜ້າຈະໄດ້ 20 ປາຍ ໂຕນີ້ກັບໂຕນັ້ນເນາະ. ໃຊ້ເວລາດົນແຫຼະ ເຮົາສັບຈົນກວ່າຊິແລ້ວ. ຕໍ່ໄປມີແຕ່ເຮົາຊິມັດເນາະ ແລ້ວກະຂົນໄປໄວ້ຢູ່ພຸ້ນເນາະພີ່ນ້ອງ ຢູ່ໄຮ່ເຂົາເຈົ້າເນາະ. ເພາະວ່າໂຕນີ້ນີ້ ໄມ້ພຸງອັນນີ້ ຫຼືວ່າຜາແອ້ມອັນນີ້ ແມ່ນເຮົາຊິເອົາເມືອກັບບ້ານເນາະ ເອົາໄປເຮັດເລົ້າໄກ່ ຫຼືວ່າຄອກໄກ່. ອັນນີ້ເຮົາຊິເລີ່ມມັດເລີຍເນາະ. ນີ້ ເຮົາຈະຊ້ອນແບບນີ້ແຫຼະ ເປັນແຜ່ນເປັນແຜ່ນ. ຖ້າວ່າເຮົາແບກເປັນລຳນີ້ແບກບໍ່ໄດ້ ມັນໃຫຍ່ ຂະໜາດມັນໃຫຍ່. ຖ້າວ່າຊ້ອນແບບນີ້ນີ້ ເຮົາແບກໄດ້ຫຼາຍລຳເລີຍນີ້ ຈົນແບກເບິດເລີຍພີ່ນ້ອງເນາະ ບໍ່ເຫຼືອ. ຖ້າວ່າແບກເປັນລຳນີ້ບໍ່ເບິດ. ນີ້ ຕອນນີ້ເຮົາກະເລີ່ມແບກເລີຍ. ເຮົາແບກເມືອກັບຢູ່ໄຮ່ເນາະ ບໍ່ແມ່ນຊິເອົາເຂົ້າຢູ່ໄຮ່ເຮົາ ຢູ່ແຍກທາງທີ່ເຮົາເອົາເມືອບ້ານເນາະ ແຍກທາງເຂົ້າບ້ານ. ຕອນນີ້ກະມາຮອດທາງພີ່ນ້ອງເນາະ ຄືເຮົາຊິເອົາໄວ້ຢູ່ນີ້ແຫຼະ ຕາກແດດຢູ່ນີ້ ເພາະວ່ານີ້ແມ່ນທາງເຂົ້າໄຮ່ ເຮົາມາຈາກໄຮ່ນີ້ ມື້ໜ້າມື້ແລງເຮົາກະແບກເອົາກັບບ້ານ. ຕອນນີ້ກະລຽບຮ້ອຍເນາະ ເອົາແປ້ງຕົວນັ້ນ ເອົາຜືໄວ້ເນາະ ເພື່ອໃຫ້ມັນແຫ້ງເນາະ ເຮົາເອົາມາຕາກແຫ້ງແບບນີ້ ເຮົາກະເອົາມາແບກກັບບ້ານ ເທື່ອລະສີ່ຫ້າແຜ່ນເນາະ ເຮົາຈະແບກກັບບ້ານ ຕາກໄວ້ໃຫ້ມັນແຫ້ງ ມັນຈຶ່ງເບົາພີ່ນ້ອງເນາະ. ໂອເຄ ເຮົາຊິກັບຖຽງໄຮ່ມາເຮັດກິນເຮັດຢາກບັດນີ້ ຫິວເຂົ້າແຮງແລ້ວ. ອັນນີ້ເຮົາກໍຈະເອົາເຫັດນີ້ເຄິ່ງໜຶ່ງ ເຮົາເອົາມາເຮັດກິນນະພີ່ນ້ອງເນາະ ເພາະວ່າມີຜັກເອົາມາຈາກບ້ານແຫຼະ ເອົາຖ້ວຍບ່ວງມາລ້າງ ເອົາເຫັດຂອນຂາວຫັ້ນເອົາມາແກງ ເຫັດຫູໜູເຮົາກໍເອົາເມືອບ້ານເຄິ່ງໜຶ່ງອີກ ມັນຫຼາຍ. ຜັກທີ່ເຮົາເອົາມາຈາກບ້ານກະຫຼາຍຊະນິດພີ່ນ້ອງເນາະ. ນີ້ ພີ່ນ້ອງເຄີຍກິນບໍ່ຜັກອັນນີ້ນີ້? ຜັກອັນນີ້ມັນຈະຢູ່ຕາມນ້ຳຫ້ວຍເນາະ ນ້ຳເຊ. ອັນນີ້ແມ່ນຈຸນ້ອງຊາຍລົງນ້ຳເຊລົງຫ້ວຍມື້ວານເກັບ. ນີ້ດອກອັນນີ້ຄືກັນ ດອກອັນນີ້ມັນຂົມເນາະ ກິນກັບປົ່ນປານີ້ແຊບ. ດອກອັນນີ້ນະຂົມ ແຕ່ວ່າເຮົາຈະບໍ່ແກງໂຕນີ້ ເຮົາຈີ່ເອົາຈັກໜ້ອຍນະ. ນີ້ແຫຼະ ຜັກອັນນີ້ເຮົາຊິແກງ ແລ້ວກະໃສ່ຜັກກາດນຳນີ້ ໃສ່ຜັກກາດ. ເຮົາຊິແກງໃສ່ຂຽດພີ່ນ້ອງນະ ຂຽດແຫ້ງ. ຊິເຮັດປົ່ນກະດົນພີ່ນ້ອງເນາະ. ທີ່ຈິງເຮົາເອົາມາຈາກບ້ານ ຄິດວ່າຊິເຮັດປົ່ນ ແຕ່ມັນໃຊ້ເວລາດົນ. ໜຶ່ງມາກະຢາກກິນແນວນ້ຳແດ່ ສົດນ້ຳ ກະເລີຍຊິແກງເອົາເນາະ. ຕົ້ມນ້ຳແລ້ວນີ້ ເຮົາຊິແກງເອົາ. ທຸບຫົວສີໄຄ. ຊອຍຂ່າອ່ອນ. ນ້ຳກະກຳລັງເດືອດພີ່ນ້ອງເນາະ. ໃສ່ພິກ ກະທຽມ. ໝາກແຄນນະພີ່ນ້ອງເນາະ ເຮົາຕຳຈາກບ້ານພີ່ນ້ອງ ໃສ່ຫົວສີໄຄ ໃສ່ເກືອ ຜົງນົວ ແລ້ວກະໃສ່ຂຽດຂອງເຮົາເລີຍເນາະພີ່ນ້ອງເນາະ. ໂອ້ ຮ້ອນ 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 ຮ້ອນ. ໃສ່ຂ່າ ຮຽບຮ້ອຍ ບາດນີ້ອັດໄວ້. ປະມານນີ້ແຫຼະ ເຮົາເອົາເຫັດຫູໜູນະພີ່ນ້ອງເນາະ ກັບເຫັດຂອນຂາວ ເອົາມາແກງ ເຫຼືອນັ້ນເອົາກັບບ້ານອີກ. ອັນນີ້ແມ່ນລະໄມ່ຈົກ ວ່າລັອກລັນ ລັອກ ຈົກປະກາດ. ເຮົາຊິຊອຍຜັກອັນນີ້ກ່ອນເນາະພີ່ນ້ອງເນາະ. ຜັກອັນນີ້ນີ້ ຖ້າວ່າມັນບໍ່ສຸກນີ້ຂົມ. ບາດນີ້ເຮົາຈະໃສ່ເລີຍ ຜັກທີ່ເຮົາຊອຍເມື່ອກີ້ນີ້ແຫຼະ. ຂ້ອຍບໍ່ຮູ້ຊື່ຜັກອັນນີ້ ເຂົາເອີ້ນຜັກຫຍັງພີ່ນ້ອງ. ມີໜາມ ຫຼືວ່າຜັກໜາມບໍ? ຕາມຫ້ວຍມັນຢູ່ຜັກອັນນີ້ນີ້. ຜັກກາດເຫັດຈັກໜ້ອຍ ໃສ່ນຳຫຼັງອີກເນາະ. ເຮົາປີ້ງເອົານີ້ ດອກອັນນີ້ພີ່ນ້ອງເນາະ. ດອກອັນນີ້ມັນຂົມໆ ພີ່ນ້ອງ ແຕ່ວ່າກະກິນໄດ້ແຊບເນາະ. ຂົມແຕ່ວ່າກິນໄດ້. ດອກອັນນີ້ແຫຼະ ຊ່ວງຄົນໄທມາຢູ່ບ້ານເບົາຍືງເນາະ ຊ່ວງໄປນອນຫ້ວຍ ເບົາຍືງກະພາເກັບດອກອັນນີ້ແຫຼະມາກິນກັບພີ່ນ້ອງທາງໄທມາຢ້ຽມຢາມຢູ່ບ້ານເບົາຍືງເນາະ ປີກາຍພີ່ນ້ອງ. ເຂົາເຈົ້າກະມັກຄືກັນ ດອກອັນນີ້ຂົມແຕ່ວ່າກິນໄດ້. ຊອຍຜັກກາດ ເມຍກິນສົ້ມ ກິນສົ້ມໝາກມ່ວງປ່າ. ມື້ນີ້ເຮົາຊິໃສ່ເລີຍເນາະ ເຫັດອີກເນາະ. ໃສ່ເຫັດເລີຍບາດນີ້ ເຫັດຫູໜູກັບເຫັດຂອນຂາວ. ຊອຍໝາກເລັ່ນພີ່ນ້ອງເນາະ. ສຸດທ້າຍນີ້ເຮົາຈະໃສ່ໝາກເລັ່ນພີ່ນ້ອງເນາະ ໃສ່ໝາກເລັ່ນເອົາ. ຮຽບຮ້ອຍ ແກງຂອງເຮົານີ້. ສຸກຮຽບຮ້ອຍແລ້ວນີ້ ດອກອັນນີ້ ເຮົາຈີ່ເຜົາ. ສຸກຮຽບຮ້ອຍ ແກງຂອງເຮົາ. ປຸງແຈ່ວພີ່ນ້ອງ. ຮຽບຮ້ອຍ ແກງຂອງເຮົາ. ຫຼາຍເຕີບ ແລ້ວແກງອັນນີ້ກໍເຕັມໝໍ້ພີ່ນ້ອງເນາະ. ຜັກກໍຫຼາຍຊະນິດພີ່ນ້ອງ ແກງປະສົມປະສານ. ແກງເຮົາຫຼາຍພີ່ນ້ອງເນາະ ມື້ນີ້ ພີ່ນ້ອງເບິ່ງໃນໝໍ້ນີ້ກໍຍັງ ຫຼາຍເຕີບແຫຼະ. ສ່ຳຊິກິນແກງມື້ນີ້ນະ ແກງຂຽດ ແກງກົບພີ່ນ້ອງ ເຕັມເລີຍຖ້ວຍນີ້ ໃນໝໍ້ກໍຍັງຫຼາຍ ໃສ່ນ້ຳອີກພີ່ນ້ອງເນາະ. ໃສ່ນ້ຳ ລຽບຮ້ອຍພີ່ນ້ອງ ໃນໝໍ້ກໍເອົາໄວ້ອີກ. ຕອນນີ້ກໍລຽບຮ້ອຍ ເຮົາແປງພາເຂົ້າຂອງເຮົາ ແກງກົບ ແກງຂຽດ ໃສ່ຜັກຫຼາຍຊະນິດເນາະພີ່ນ້ອງເນາະ ໃນນີ້ຫຼາຍຊະນິດເຮົາໃສ່ເນາະ ແລ້ວກະດອກທີ່ເຮົາຈີ່ເມື່ອກີ້ນີ້ແຫຼະນີ້ ມີແຈ່ວ ຕົວແຈ່ວເປັນນ້ຳ ແລ້ວກະແຈ່ວຜົງພີ່ນ້ອງເນາະ. ແກງອັນນີ້ມີຫຼາຍຊະນິດເນາະ ຜັກ ບ່າວຍືງກະນັບບໍ່ຢາກໄດ້. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ວາງຕິບເຂົ້າທາງນີ້ເລີຍພີ່ນ້ອງເນາະ. ກິນເຂົ້າຮອດ 2 ໂມງພີ່ນ້ອງ ເພາະວ່າເຮົາລົງໄປສັບກະຟາກຫັ້ນມັນດົນເນາະພີ່ນ້ອງເນາະ. ແຕ່ວ່າຝົນບໍ່ຕົກນີ້ກະໄດ້ເຮັດວຽກແຕ່ເຊົ້າໆ ບາງທີກະເຮົາພັກປະມານຊົ່ວໂມງປາຍນັ້ນແຫຼະ ຝົນຕົກຕອນເຊົ້າ. ດອກອັນນີ້ພີ່ນ້ອງ ຈິ້ມໃສ່ແຈ່ວ. ຂົມໆ ແຕ່ວ່າກິນແຊບພີ່ນ້ອງ. ບາງງາມ ມັນກໍເປັນເຢັນຈ້າ.